ມາເລີຍທຸກຄົນ ເຮົາມາເບິ່ງກັນ ໂຄສະນາມັນເປີດມາກໍວ້າວເລີຍເນາະ ເຫັນໂຣນັລໂດຂຶ້ນມາເລີຍໜ້າຈໍ ແລ້ວກໍມີທັງວິນີຊິອຸສ ມີທັງເອັມບັບເປ້ ແລ້ວກໍມີທັງແມສຊີເນາະ ເຊິ່ງເປັນນັກເຕະບານທີ່ເກັ່ງທີ່ສຸດເນາະ ຢູ່ໃນຂະນະນີ້ເນາະເຈົ້າ. ເຮົາໄປຕິດຕາມກັນເລີຍເນາະ. ແລະທີ່ພີກກັນໄປກວ່ານັ້ນລະແມ່ນສາມາດເອົາໂຣນັລໂດ ເອົາແມສຊີ ເອົາເອັມບັບເປ້ ແລ້ວກໍເອົາວິນີຊິອຸສ ຈູເນຍ ເຊິ່ງເປັນຊາດທີ່ໃຫຍ່ເນາະ ເປັນຊາດທີ່ລຸ້ມແຊ້ມເນາະ ຂອງບານໂລກໃນຄັ້ງນີ້ເນາະ. ສຸດທ້າຍກໍມີເດັກນ້ອຍຜູ້ໜຶ່ງເຂົ້າມານະ ເປີດກ້ອງຂຶ້ນມາແລ້ວກໍສຽບໃສ່ ເຊິ່ງບໍ່ຮູ້ແມ່ນຜູ້ໃດ.